金三角 这个名字本身就充满了神秘与复杂的色彩。它位于东南亚的腹地，是泰国、缅甸和老挝三国边境地区的交汇处。这个区域因其独特的地理位置和丰富的自然资源，而被视为大地上的瑰宝，闪烁着自然的光辉。然而，金三角也曾是全球毒品生产和交易的黑暗中心，背负着沉重的阴影。20世纪中期，金三角地区的罂粟花田在阳光下肆意绽放。这美丽花朵的背后，却隐藏着无尽的痛苦和绝望。 ແລ້ວກະຖ້າສົມມຸດວ່າຫຼັກໆເສບດົນໄປ ຊິເຮັດໃຫ້ຄົນເຈັບຂາດສະຕິ ຫຼືວ່າຄວບຄຸມຕົວເອງບໍ່ໄດ້ ອາດຈະເຮັດໃຫ້ເສຍຊີວິດ. 毒品交易在这里猖獗至极，犯罪分子们利用当地的贫困和混乱，大肆种植罂粟，制造毒品，并通过各种渠道将其贩卖到世界各地。 ແຕ່ກ່ອນຢູ່ແຖວນີ້ເຂົາຊິປູກອັນປະເພດຢາບ້າ, ຢາຝິ່ນ, ປະເພດກັນຊາ, ປະເພດຂອງອັນມຶນເມົາ ແລະຈະເຮັດໃຫ້ຄົນຫັ້ນຕິດ ປະລູກປະເມຍ, ບໍ່ໄດ້ເອົາລູກເອົາເມຍ ແລ້ວກໍເລີຍວ່າເຮັດໃຫ້ແບບວ່າສັງຄົມຫັ້ນບໍ່ມີການກ້າວໜ້າ. 这片土地上的希望也被毒品所吞噬。时光流转，金三角这片曾被毒品阴影笼罩的土地，如今正经历着一场前所未有的变革。在经历了漫长的黑暗与痛苦之后，这片土地终于迎来了风雨之后的彩虹。各国政府和国际组织携手合作，共同打击跨境犯罪，摧毁毒品走私网络，推行替代种植，减贫脱贫，使得这片曾经的罪恶之地逐渐恢复了安宁。为了打击毒品犯罪，各国警方携手合作，共同开展了一系列联合行动，严厉打击毒品种植、走私和贩卖活动。这些行动不仅有效遏制了毒品的流通，还极大地提升了区域的安全水平。 ສະບາຍດີເນາະ, ຂ້າພະເຈົ້າກໍແມ່ນສະຫາຍພັນໂທ ວົງພະຈັນ ແກ້ວວິໄລ, ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳນີ້ເນາະ. ເປັນຕົ້ນແມ່ນນັ້ນ ລັດຖະບານໄທເຮົາກະແມ່ນໄດ້ໃຫ້ການຮ່ວມມືກັບບັນດາປະເທດໃກ້ຄຽງທີ່ມີຊາຍແດນຕິດຈອດກັນ ເປັນຕົ້ນແມ່ນ ໜຶ່ງ ລະແມ່ນລາຊະອານາຈັກໄທເນາະ, ສອງ ລະມຽນມາ, ສາມ ລະຈີນ ທີ່ວ່າມີຊາຍແດນຕິດຈອດກັນນັ້ນເນາະ. ດັ່ງນັ້ນເພິ່ນກໍໄດ້ມີການຮ່ວມມືກັນ ເພື່ອສະກັດກັ້ນ ແລະ ປາບປາມບັນຫາດັ່ງກ່າວນີ້ເນາະ ເພື່ອໃຫ້ມີການຫຼຸດລົງຫັ້ນແຫຼະເນາະ ກ່ຽວກັບຢາເສບຕິດນີ້ ຖືວ່າທາງໄທເຮົາກໍແມ່ນໄດ້ເອົາໃຈໃສ່ຮ່ວມໄມ້ຮ່ວມມືກັນຫັ້ນແຫຼະ ເພື່ອສະກັດກັ້ນບັນຫາດັ່ງກ່າວນີ້ຫັ້ນນະເນາະ. 毒品犯罪的打击不仅仅是一次次惊心动魄的抓捕行动，其背后的深意更在于恢复这片土地的安宁与祥和。每一次成功的抓捕，都是对毒品犯罪分子的有力震慑，也是为这片曾经饱受毒品摧残的土地带来的一丝希望。 ຄິດວ່າຖ້າຫາກວ່າພວກເຮົາມີການ ເຮົາຮູ້ແລ້ວວ່າບັນຫາຢາເສບຕິດນີ້ມັນເປັນໄພອັນຕະລາຍເນາະ ເປັນອັນຕະລາຍຕໍ່ສັງຄົມ. ຖ້າຫາກວ່າແຕ່ລະປະເທດມີຄວາມເຂັ້ມແຂງເນາະ ໃນເມື່ອວ່າມີການແລກປ່ຽນຂໍ້ມູນກັນແລ້ວ ມີການຄວາມເຂັ້ມແຂງພາຍໃນແລ້ວ ທີ່ເຮັດໃຫ້ວິທີການສະກັດກັ້ນບັນຫາຢາເສບຕິດນີ້ຂອງບັນດາປະເທດລຸ່ມແມ່ນ້ຳຂອງນີ້ ເອີ້ນວ່າໄປມີຄວາມສຳເລັດ ຫຼືວ່າໄດ້ຮັບຜົນສຳເລັດເປັນຮູບປະທຳໄປພ້ອມໆກັນ ຈະເຮັດໃຫ້ຊ່ອງວ່າງໃນການເຄື່ອນໄຫວຂອງພວກກຸ່ມຄົນ ຫຼືວ່າພວກຄ້າຂາຍຢາເສບຕິດ ເອີ້ນວ່າມັນບໍ່ສາມາດເຄື່ອນໄຫວໄດ້ຢ່າງສະດວກຄືແຕ່ກ່ອນ ເວົ້າງ່າຍໆ。在这场艰巨而荣耀的禁毒战争中，各国政府不仅彰显了打击毒品犯罪的坚定决心和强大实力，更为全世界树立了一个光辉的典范。 东南亚各国都在向禁毒进行自己最大的努力。这些禁毒措施不仅是影响了当地的毒品种植，其实像对青少年、居民來說都是一個特別好的一個正向的引導。希望通過我們的努力，能讓我們這一輩、我們的下一代，他們成長以後，他們未來還會有自己的孩子，通過代代的相傳、代代的傳承，達到禁止毒品、消滅毒品這個目的，這是我們在做的事情，一直在為之付出努力。 要徹底根除毒品問題，還需要在根源上進行深層次的變革，其中替代種植項目正是關鍵的一環。為了徹底根除毒品種植，各國政府大力推行替代種植項目，幫助農民轉向合法作物種植。罌粟田逐漸被稻田、果園和茶園所取代。 ຫັນມາເບິ່ງຕອນນີ້ ມັນມີການດີຫຼາຍ, ມັນມີການປູກຝັງລ້ຽງສັດ ຢ່າງເຊັ່ນ ປູກຜັກ ແລ້ວກໍເຮັດໄຮ່ລ້ຽງສັດ, ມັນຈະມີລ້ຽງປາ, ລ້ຽງງົວ, ລ້ຽງໝູ, ເຮັດໃຫ້ຄົນເຮົານີ້ມີບ່ອນມາຫາເງິນ. ເຮົາເຮັດຜັກແບບນີ້ ເຮົາຈະເອົາມາກິນ ຫຼືວ່າມາຊື້, ມີບ່ອນຊື້, ມີບ່ອນຂາຍ. ເຮັດຈັ່ງນັ້ນ ແລ້ວກໍດຽວນີ້ນີ້ ໃຫ້ກັບມາປູກຢາປູກຫຍັງບໍ່ມີແລ້ວ. တခါတလေလည်း တွေ့ဖူးတယ်၊ သုံးစွဲသူတွေလည်း တွေ့ဖူးပါတယ်။ အခုချိန်က အရင်လွန်ခဲ့တဲ့ 10 နှစ်လောက်ကတော့ ညီမတို့ မြင်ဖူးတွေ့ဖူးတယ်။ အခုတော့ အရင်နဲ့မတူဘူး၊ ပြောင်းလဲလာတာ အများကြီးရှိပါတယ်။ အဲ့ဒီဘိန်းတွေ စိုက်ပျိုးတဲ့နေရာမှာ အခု စားပင်တွေ၊ သီးပင်တွေ ညီမတို့ စိုက်ပျိုးလာပါတယ်။ 替代種植不僅讓農民遠離了毒品的誘惑，更為他們帶來了新的生活希望。金三角地區的變革，是東南亞各國共同織就的一幅壯麗畫卷，每一筆都蘊含著複雜與挑戰，每一線都彰顯著多國攜手的堅定與決心。湄公河流域的國家攜手並肩，共同迎來了這場禁毒合作的盛會。在這裡，他們交換智慧，分享經驗，共同譜寫了一曲打擊毒品的壯麗樂章。青少年是國家的未來和希望。為了讓年輕一代能更直觀了解毒品的危害，並增強法治觀念和社會責任感，中、老、緬、泰四國的學生開展了一場別開生面的青少年研學活動。 我來自於緬甸佤邦的，我的名字叫施流月。我知道了毒品有多大的危害，我們不應該去碰毒品，不應該去吸毒，珍愛生命，遠離毒品。 ก็หนูก็หวังว่าในอนาคตยาเสพติดอยากจะให้มันหมดไปอะค่ะ เพราะว่ายาเสพติดมันมีผลร้ายแรงมาก ทั้งต่อตัวเองด้วย แล้วก็ต่อคนรอบข้างด้วย หนูรู้สึกว่าถ้าในอนาคตเราร่วมด้วยช่วยกันทำให้ยาเสพติดมันหายไปอะค่ะ ชีວິດຂອງເຮົາກໍຈະດີຂຶ້ນ ແລ້ວກໍທັງປະເທດດ້ວຍ ແລ້ວກໍຕົວເຮົາເອງ ຫຼືວ່າຄົນຮອບຂ້າງດ້ວຍ ອະໄລຕ່າງໆ ມັນກໍຈະດີຂຶ້ນໄປດ້ວຍຄ່ະ. ໃຫ້ທຸກຄົນມາຮ່ວມມືກັນ ຫ່າງໄກຈາກຢາເສບຕິດ, ຮັກຊີວິດ ແລະ ສິ່ງແວດລ້ອມນຳກັນເດີ້. 教育與預防是禁毒工作的基石，而真正的挑戰在於將這些理念化為具體的行動，推動各國共同制定打擊毒品的計劃和方針。6月25日，湄公河流域禁毒合作論壇在老撾博交省東彭縣金三角經濟特區正式拉開帷幕。來自柬埔寨、中國、老撾、緬甸、泰國和越南的代表齊聚一堂，深入探討毒品問題的解決之道。 ກອງປະຊຸມຂອງພວກເຮົານີ້ມັນເປັນລັກສະນະກອງປະຊຸມເພື່ອເປັນການຮຽນຮູ້ ເປັນການແລກປ່ຽນຄວາມຮູ້ ຫຼື ການແລກປ່ຽນທັດສະນະກ່ຽວກັບຜົນຮ້າຍກ່ຽວກັບຢາເສບຕິດ ທີ່ວ່າມັນເກີດຂຶ້ນຢູ່ໃນບັນດາປະເທດລຸ່ມແມ່ນ້ຳຂອງນີ້ ຂອງບັນດາປະເທດລຸ່ມແມ່ນ້ຳຂອງ ທີ່ວ່າໄດ້ຈັດຕັ້ງປະຕິບັດຢູ່ໃນປະເທດຕົນເອງເນາະ. ອັນນີ້ກໍຈະມີຫຼາຍຂຶ້ນ. ພ້ອມດຽວກັນນີ້ກໍເອີ້ນວ່າໃນກົນໄກການປຶກສາຫາລື ກົນໄກການຮ່ວມມືລະຫວ່າງປະເທດລຸ່ມແມ່ນ້ຳຂອງ ອັນນີ້ມັນຈະມີຄວາມຊັດເຈນຫຼາຍຂຶ້ນ ແລະ ກໍຈະມີເຮັດໃຫ້ບັນດາປະເທດລຸ່ມແມ່ນ້ຳຂອງນີ້ສາມາດເອີ້ນວ່າເຫັນໄດ້ຄວາມສຳຄັນ ໃນເປັນເປົ້າໝາຍອັນດຽວກັນ ເອີ້ນວ່າການຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ ໃນການສະກັດກັ້ນຕ້ານບັນຫາຢາເສບຕິດ. 在这片充满希望的会场上，各国代表分享了他们的禁毒经验和成果。每一次发言都是智慧的火花，照亮了共同抗击毒品的前路。 បាទ ដូចខ្ញុំបានជម្រាបជូនអម្បាញ់មិញថា កិច្ចប្រជុំនេះគឺមានសារៈសំខាន់ណាស់សម្រាប់ប្រទេសយើងទាំង 6 ហើយជាពិសេសសម្រាប់ស្ថាប័ននៃមន្ត្រីអនុវត្តច្បាប់ ដែលអាចយកធ្វើជាមូលដ្ឋានក្នុងការរៀបចំជាផែនការសកម្មភាពក្នុងការឆ្លើយតបទៅនឹងបញ្ហាប្រឈមទាំងឡាយនៃគ្រឿងញៀនដែលកំពុងតែគំរាមកំហែងនៃប្រទេសយើងនិងប្រជាជនយើង។ 论坛不仅是一场会议，更是一场心灵的交汇。通过面对面的交流，各国代表加深了彼此的理解，为未来的合作打下了坚实的基础。 After this meeting, after we planning for invest for prevention of drug use, and also we try to support for the people to invest of the alternative development, like growing crop to instead of growing of opium. So we hope that the next future, the prevention can be the agenda of the government this area, and we can reduce drug use and also working to against drugs, and then drug will free for the world in the future. 在论坛的闭幕之际，2024年第四届626禁毒半程马拉松如约而至。来自各国的运动员和禁毒志愿者齐聚一堂，他们以奔跑的方式传递着禁毒的决心和希望。 ປີນີ້ເນາະ ເຮົາຈັດມາລາທອນເນາະ ຍ້ອນວ່າການນຳພາຂອງພາກລັດກັບທາງ organize ເນາະ ການຈັດງານນີ້ເນາະ ປະສານງານກັນ ເຮົາໄດ້ກະກຽມເກືອບ 4-5 ເດືອນ ເພື່ອທີ່ໃຫ້ງານນີ້ເກີດຂຶ້ນເນາະ. ແຕ່ວ່າລັດຖະບານເຮົາ ຫຼືວ່າລັດຖະບານລາວເຮົາກະໄດ້ແບບວ່າໃຫ້ທິດທາງເນາະ ເພາະວ່າໃຫ້ຄວາມສຳຄັນຫຼາຍໃນງານນີ້. ການຢາເສບຕິດນີ້ເນາະ ເປັນສິ່ງທີ່ບໍ່ດີຫຼາຍ ກ່ຽວກັບທີ່ຜ່ານມາ ຫຼືວ່າໃນປັດຈຸບັນເນາະ. ພວກເຮົາມາຮ່ວມໃຈກັນຕໍ່ຕ້ານຢາເສບຕິດ ໃຫ້ໜີອອກ ໃຫ້ມັນບໍ່ມີໄປຈາກໂລກນີ້ ໃຫ້ມັນໄດ້. ໂດຍ ຂອບໃຈ. 马拉松不仅是一项运动，更是一种象征。它象征着人类对抗毒品、追求健康生活的坚定信念。运动员们的每一步，都在向世界传递禁毒的决心与希望。 ก็รู้สึกเหนื่อยอยู่ครับ แต่ปกติจะซ้อม 10 โลพวกนี้ครับ ระยะไกลพวกนี้ครับ ไม่ค่อยได้วิ่งเอา 6 โลพวกนี้นะครับ เรากลับมาเลือกที่ออกกำลังกายดีกว่าครับ ไม่ต้องแบบยุ่งเกี่ยวกับยาเสพติดครับผม มาพัฒนาบ้านเมืองดีกว่าครับ จะได้ช่วยลดยาเสพติดครับ。 今天来到这里呢，我也是第一次来，特意过来就是为了这个禁毒马拉松嘛，然后就是过来积极地参与一下。今天呢，也很荣幸拿了这个冠军，远离毒品，然后从我做起。 禁毒半程马拉松赛不仅激发了公众对健康生活的追求，更让禁毒的理念深入人心。每一个参与者都是禁毒事业的一部分，他们用汗水和努力传递着积极的力量。湄公河之美，如诗如画，恒久不变。而禁毒之路却似长征万里，任重而道远。湄公河流域上的国家，如同坚固的磐石，紧密相连，共同铸就了禁毒的铁壁铜墙。我们深信，一个纯净无毒的未来，并非遥不可及之梦，而是指日可待的光明前景。让我们携手并肩，心手相连，共同守护这片土地的每一寸安宁与每一份幸福。让湄公河的碧波荡漾，见证我们坚定的决心与不懈的努力，共同书写一个无毒世界的崭新篇章。